ເຊື່ອວ່າຫຼາຍຄົນທີ່ເຂົ້າມາເບິ່ງຄລິບນີ້ ອາດຈະອະທິຖານຂໍພອນ ຫຼືວ່າກຳລັງເຮັດອີ່ຫຍັງທີ່ກ່ຽວກັບກົດແຮງດຶງດູດ ເພື່ອ manifest ສິ່ງທີ່ຕົວເອງປາດຖະໜາ ຫຼືວ່າຢາກໄດ້ມາໃນຊີວິດ. ເຊິ່ງມື້ກີ້ຂ້ອຍຫາກໍຊິອ່ານໄບເບິນແລ້ວ ແລະ ຂ້ອຍກໍຮູ້ສຶກວ່າມີຂໍ້ຄວາມທີ່ຢາກຈະບອກທຸກຄົນກ່ຽວກັບການອະທິຖານ. ເຊິ່ງມັນບອກໄວ້ວ່າ ວິທີການອະທິຖານນັ້ນມີສາມຂັ້ນຕອນ. ໜຶ່ງ ຂໍ, ສອງ ເຊື່ອ, ສາມ ຮັບ. ອາດຈະເປັນຂັ້ນຕອນທີ່ລຽບງ່າຍ ແລະ ທຸກຄົນອາດຈະໄດ້ຍິນມາຫຼາຍຢ່າງ ແລ້ວຂ້ອຍເອງກະຫຼົງທາງມາຢູ່ຕອນນີ້ ແລ້ວມັນເປັນອີ່ຫຍັງທີ່ຊັບຊ້ອນຕັ້ງແຕ່ທຳອິດທີ່ຂ້ອຍຮຽນຮູ້ແລ້ວ. ຂ້ອຍກໍເຊື່ອວ່າຫຼາຍຄົນອາດຈະເຮັດຄືກັບຂ້ອຍ ເຊິ່ງກໍຄືເວລາທີ່ເຮົາອະທິຖານ ແລ້ວເຮົາຮູ້ສຶກວ່າເຮົາບໍ່ຄູ່ຄວນ ຫຼືວ່າເຮົາບໍ່ເຊື່ອວ່າມັນຈະເກີດຂຶ້ນ ຍ້ອນວ່າສະຖານະການໃນປັດຈຸບັນທີ່ມັນບໍ່ສອດຄ່ອງກັບສິ່ງທີ່ເຮົາຢາກຈະໄດ້ແມ່ນບໍ່? ເຊິ່ງໃນຄຳພີອັນນີ້ມັນໄດ້ບອກເຮົາວ່າ ເວລາທີ່ເຮົາອະທິຖານ ເຮົາຕ້ອງເຊື່ອວ່າເຮົານັ້ນມີມັນຢູ່ແລ້ວ, ເຮົາຕ້ອງເຊື່ອວ່າເຮົານັ້ນໄດ້ຮັບມັນຢູ່ແລ້ວ, ແລ້ວຫຼັງຈາກນັ້ນສິ່ງນັ້ນມັນຈະເປັນຂອງເຮົາເລີຍ. ມັນບອກໄປສ່ຳນີ້ ແລ້ວເຮົາກໍມີຄຳຖາມຂຶ້ນມາວ່າ ມັນຈະເປັນໄປໄດ້ຈັ່ງໃດວະ? ເຫັນບໍ່? ມັນຈະເກີດມີຄວາມສົງໄສ ແລ້ວມັນກໍມີຄວາມຄິດອີກວ່າ ເອົ້າ ມັນຈະເຊື່ອໄດ້ຈັ່ງໃດນະ? ເຖິງແມ້ວ່າຕອນທີ່ເຮົາອະທິຖານ ມັນຍັງບໍ່ທັນເກີດຂຶ້ນ ກູຈະເຊື່ອມັນໄດ້ຈັ່ງໃດ? ແລ້ວມັນກໍເຮັດໃຫ້ເຮົາເກີດການສັບສົນລະຫວ່າງຂັ້ນຕອນ ລະຫວ່າງໜຶ່ງ ສອງ ສາມ ເຮົາໄປເຮັດເປັນໜຶ່ງ ສາມ ສອງ ເຊິ່ງມັນກໍບໍ່ໄດ້ ຍ້ອນວ່າຫຍັງ? ເຮົາບໍ່ເຊື່ອຕັ້ງແຕ່ທຳອິດຢູ່ແລ້ວວ່າມັນຈະໄດ້. ໃຫ້ທຸກຄົນລອງນຶກເປັນຂັ້ນຕອນງ່າຍໆ ເວລາທີ່ເຮົາສັ່ງເຄື່ອງຈາກ Shopee ຫຼືວ່າອີ່ຫຍັງກໍຕາມທີ່ມັນອອນລາຍ ເຮົາສັ່ງເຄື່ອງ ເຮົາຮູ້ຢູ່ແລ້ວວ່າເຮົາຈະໄດ້ແມ່ນບໍ່? ແລ້ວລະຫວ່າງທີ່ເຄື່ອງຍັງບໍ່ທັນມາ ເຮົາໄປເຮັດຫຍັງ? ເຮົາກັງວົນວ່າເຄື່ອງມັນຈະມາຮອດບໍ່? ຄົງຈະບໍ່ກັງວົນແມ່ນບໍ່? ເຮົາກໍມີແຕ່ແບບເບິ່ງວ່າ ເອີ ຕອນນີ້ເຄື່ອງຮອດໃສແລ້ວຫຍັງ ເຮົາກໍບໍ່ໄດ້ກັງວົນວ່າ ເຮີ້ຍ ເຮົາຈະໄດ້ເຄື່ອງບໍ່ ວ່າເຮົາຈະບໍ່ໄດ້. ມັນແບບດຽວກັນເລີຍທຸກຄົນ ແຕ່ອັນນີ້ມັນເປັນການອະທິຖານໃນສິ່ງທີ່ເຮົາແນມບໍ່ເຫັນຊື່ໆ. ເຊິ່ງໃນຄຳພີໄບເບິນມັນໄດ້ສອນອີ່ຫຍັງໄວ້ຢ່າງດີເລີຍກ່ຽວກັບຄວາມເຊື່ອ ແລະ ຄວາມສັດທາ. ຄວາມເຊື່ອມັນເປັນອີ່ຫຍັງທີ່ເຮົາແນມບໍ່ເຫັນ ແຕ່ວ່າເຮົາຕ້ອງເຊື່ອ. ຄວາມເຊື່ອ ແລະ ຄວາມສັດທາ ມັນບໍ່ຈຳເປັນຈະຕ້ອງກ່ຽວກັບສິ່ງທີ່ເຮົາເປັນຢູ່. ເຖິງແມ້ວ່າຕອນນີ້ເຮົາຈະບໍ່ມີເງິນ, ເຖິງແມ້ວ່າຕອນນີ້ສະຖານະການມັນຈະບໍ່ເພີເຟັກ, ເຮົາຈະຄິດຈັ່ງໃດກໍຕາມ, ມັນກໍຍັງເປັນສະຖານະການ. ແຕ່ຄວາມເຊື່ອ ມັນກໍຄືຄວາມເຊື່ອ, ມັນຄົນລະຢ່າງກັນ. ແລ້ວສິ່ງທີ່ຂໍ້ຄວາມນີ້ຢາກຈະບອກຄືຫຍັງ? ເວລາທີ່ທຸກຄົນອະທິຖານ ຫຼືວ່າຕອນນີ້ທຸກຄົນອະທິຖານແລ້ວກະຍັງຮູ້ສຶກວ່າຕົວເອງຍັງບໍ່ໄດ້ຮັບ ແລ້ວມັນຈະມາບໍ່ ຫຼືບໍ່ມາບໍ່? ໃຫ້ທຸກຄົນເຊື່ອໄວ້ເລີຍວ່າສິ່ງນັ້ນມັນມີຢູ່ແລ້ວ, ທຸກຄົນຈະໄດ້ຮັບມັນແນ່ນອນ. ແລ້ວຢາກໃຫ້ທຸກຄົນເຊື່ອໄວ້ແບບນີ້, ຜູ້ຄົນທີ່ຈັດຕຽມສິ່ງທີ່ທຸກຄົນອະທິຖານ, ເຊິ່ງຄືຈັກກະວານ ຫຼືວ່າຜູ້ສ້າງຂອງເຮົາ, ລາວໄດ້ຈັດຕຽມສິ່ງທີ່ທຸກຄົນຮ້ອງຂໍມາລຽບຮ້ອຍແລ້ວ. ຂໍພຽງແຕ່ທຸກຄົນເຊື່ອໝັ້ນໃນຕົວລາວ ວ່າໃນລະຫວ່າງທາງນີ້ ລາວຈະນຳທາງທຸກຄົນໄປສູ່ສິ່ງທີ່ທຸກຄົນອະທິຖານແນ່ນອນ. ສິ່ງນີ້ເປັນສິ່ງທີ່ລາວສັນຍາ ແລ້ວມັນຈະບໍ່ມີທາງປ່ຽນແປງ. ຂໍໃຫ້ທຸກຄົນເຊື່ອໝັ້ນໄວ້ເລີຍ. ແລ້ວຖ້າວ່າລະຫວ່າງທາງທຸກຄົນມີຄວາມສົງໄສ, ມີຄວາມກົວ ຫຼືວ່າມີອີ່ຫຍັງເກີດຂຶ້ນທີ່ເຮັດໃຫ້ທຸກຄົນຮູ້ສຶກວ່າເຮົາບໍ່ຄູ່ຄວນ, ໃຫ້ທຸກຄົນນັ້ນຕອບໂຕ້ກັບການຕອບສະໜອງເຫຼົ່ານັ້ນດ້ວຍຄວາມເຊື່ອ ແລະ ຄວາມສັດທາ. ໃຫ້ທຸກຄົນຈື່ໄວ້ວ່າ ຄວາມເຊື່ອ ແລະ ຄວາມສັດທາ ມັນເປັນອີ່ຫຍັງທີ່ບໍ່ຈຳເປັນຈະຕ້ອງແນມເຫັນສະເໝີ, ເພາະວ່າເຖິງແມ້ວ່າເຮົາຈະແນມບໍ່ເຫັນ, ແຕ່ມັນມີຢູ່ສະເໝີ. ມັນອາດຈະເປັນຫຍັງທີ່ຊັບຊ້ອນ, ແຕ່ວ່ານັ້ນແຫຼະ ຄວາມສັດທາ ມັນເປັນສິ່ງທີ່ທຸກຄົນຄວນຈະມີ ແລະ ມັນຄວນທີ່ຈະຄົງຢູ່ສະເໝີ. ຄວາມສັດທາ ເຮົາຕ້ອງມີຄວາມສັດທາກ່ຽວກັບຊີວິດຢູ່ສະເໝີ. ເຖິງແມ້ວ່າທຸກຄົນອະທິຖານຢູ່ ແລະ ສະຖານະການຕອນນີ້ມັນຍັງບໍ່ເອື້ອອຳນວຍ, ໃຫ້ທຸກຄົນເຊື່ອ ແລະ ສັດທາສະເໝີວ່າ ເສັ້ນທາງທີ່ທຸກຄົນກຳລັງເດີນນັ້ນ ມັນກຳລັງສອດຄ່ອງກັບສິ່ງທີ່ທຸກຄົນກຳລັງອະທິຖານຢູ່. ເຖິງແມ້ວ່າມັນຈະບໍ່ make sense ແຕ່ວ່າເມື່ອເວລາມັນມາເຖິງ ທຸກຄົນຈະເຂົ້າໃຈມັນແນ່ນອນ. ສຳລັບມື້ນີ້ໝົດພຽງເທົ່ານີ້. ຂໍໃຫ້ທຸກຄົນເຊື່ອໝັ້ນ ແລະ ສັດທາໃນສິ່ງທີ່ທຸກຄົນຮ້ອງຂໍ ແລະ ອະທິຖານ. ທຸກຄົນຢ່າໝົດຫວັງເປັນອັນຂາດ. God bless. ຂໍພະເຈົ້າອວຍພອນ.